ຄົນເວລາແຕ້ມຄິ້ວຄືແນະນຳເລີຍວ່າຕ້ອງເລີ່ມທີ່ຫາງກ່ອນ, ຫ້າມໄປເລີ່ມທີ່ແບບວ່າຫົວແລ້ວແບບຈຶ່ງໄປຫາງເນາະທຸກຄົນ, ເພາະວ່າຄິ້ວຄົນເຮົານັ້ນມັນຈະຕ້ອງເຂັ້ມຢູ່ຫາງ, ຫ້າມເຂັ້ມຢູ່ຫົວ. ຖ້າເຂັ້ມຢູ່ຫົວປຶບກໍຄືແບບ ໂຫຼ ທຸກຄົນ ສະບາຍດີ ສະບາຍດີ ສະບາຍດີເນາະ. ມື້ນີ້ກໍມາເຈີກັບປຸ້ຍມຸ້ຍພລັສໄຊອີກແລ້ວເນາະທຸກຄົນເນາະ. ມື້ນີ້ເຮົາກໍຈະມາໃນລຸກທີ່ແບບວ່າທຸກຄົນເຫັນກັນເນາະ ກໍຄືໜ້າແໜ້ນ ແຕ່ວ່າລຸກຍັງບໍ່ທັນຄອມພລີດເທື່ອ ເນື່ອງຈາກວ່າຂາດນ້ອງຄິ້ວໄປນັ້ນເອງເນາະ. ມື້ນີ້ກໍຄືດັ່ງຊື່ຄລິບເລີຍ ເຮົາຈະມາສອນເທັກນິກການຂຽນຄິ້ວຂອງມຸ້ຍນັ້ນເອງເນາະ ວ່າມຸ້ຍມີຂັ້ນຕອນການຂຽນຄິ້ວແບບໃດ ແລ້ວກະເທັກນິກອີ່ຫຍັງຕ່າງໆ ດຽວມຸ້ຍຈະມາລວບລວມໃຫ້ທຸກຄົນ ຮຽວອີ່ຫຼີເນາະ. ກໍຄືແບບຄິ້ວແທ້ໆຂອງມຸ້ຍຈະປະມານນີ້ເນາະທຸກຄົນເນາະ, ກໍມີຄິ້ວຢູ່ ແຕ່ກໍບໍ່ເຖິງຂັ້ນແບບວ່າໜ້າດົກເວີວັງຊິງກະເບວຫຍັງແທ້ວ່າເນາະ, ກໍມີຄວາມແບບມີຄິ້ວ ແຕ່ວ່າຄ່ອນຂ້າງບາງເນາະ. ແລະກ່ອນທີ່ຈະໄປເບິ່ງການຂຽນຄິ້ວຂອງມຸ້ຍນັ້ນເນາະ, ສຳລັບໃຜທີ່ຫາກະເຂົ້າມາເບິ່ງຄລິບໃໝ່ເນາະ ກໍຢ່າລືມກົດປຸ່ມ Subscribe ເນາະ ແລ້ວກໍກົດປຸ່ມກະດິ່ງ, ຢ່າລືມກົດໄລກົດແຊໃຫ້ມຸ້ຍແດ່ເດີ. ໂອເຄ ດຽວເຮົາຈະໄປເລີ່ມກັນເລີຍເນາະ. ໄປເລີຍ. ສຳລັບໄອເທັມທີ່ວ່າມຸ້ຍຈະມາແຕ້ມຄິ້ວເນາະ ກໍຈະມີຢູ່ປະມານສອງສາມຢ່າງເນາະທຸກຄົນເນາະ. ດຽວເຮົາຈະມາເລີ່ມຢ່າງແລກ ດິນສໍແຕ້ມຄິ້ວຂອງເມີເຣສກາເນາະທຸກຄົນເນາະ. ໂຕນີ້ຄືມຸ້ຍໃຊ້ມາ ໂອ້ໂຫ ແບບຫຼາຍຮ້ອຍຫຼອດແລ້ວເນາະ, ເພາະວ່າຕັ້ງແຕ່ເລີ່ມແຕ້ມຄິ້ວມາກໍຄືໃຊ້ນ້ອງເມີເຣສກາມາຕະຫຼອດເລີຍເນາະ. ຄືມຸ້ຍມັກໃຊ້ບ່ອນທີ່ວ່ານ້ອງແບບຫົວນ້ອງຄືແບບລຽວໆອະທຸກຄົນ, ຫົວນ້ອງຈະເປັນແບບນີ້ ຫົວນ້ອງຈະລຽວ. ໄອເທັມໂຕທີສອງເນາະ ກໍຄືຈະເປັນ Brow It by ນ້ອງຊັດເນາະ ໂຕນີ້ເລີຍ. ໂຕນີ້ກໍຄືຈະມີສອງສີ, ຈະມີສີເຂັ້ມ ແລ້ວກະສີອ່ອນແບບນີ້ເນາະທຸກຄົນເນາະ, ໃຫ້ເຮົາເລືອກໃຊ້ກັນ ມີສອງສີເດີ. ແລ້ວກະຈະມີແປງໃຫ້ພ້ອມເນາະ, ອັນນີ້ຄືບໍ່ໄດ້ສະປອນເຊີໃດໆເນາະ ຄືຊື້ເອງເນາະ. ມີແປງໃຫ້ພ້ອມແບບນີ້ທຸກຄົນ, ໜ້າຮັກເນາະ ໃຊ້ສະບາຍເນາະ ແປງເນາະ. ຈະເປັນໂຕນີ້ເລີຍເນາະທຸກຄົນ Brow It by ນ້ອງຊັດ ຄືແນະນຳເລີຍເນາະ. ໄປເລີ່ມກັນເລີຍ ເພາະຕອນນີ້ໜ້າຫຼົ່ນຫຼາຍແລ້ວ ທຸກຄົນອາດຈະຕົກໃຈເນາະ. ໄປເລີ່ມກັນເລີຍເດີ. ຄ່ອຍໆແຕ້ມໄປເນາະທຸກຄົນ, ຄ່ອຍໆແຕ້ມໄປ ຄືແບບບໍ່ຕ້ອງໃຈຮ້ອນເນາະ. ສຳລັບງານຄິ້ວຄືແບບຄ່ອຍໆ ຄ່ອຍໆໄປເນາະເບບີ້. ໂອເຄ ແລ້ວຕໍ່ໄປມຸ້ຍຈະຖົມສີທີ່ວ່າມັນຂາດເຫຼືອໄປນິດໜຶ່ງຊ່ວງປາຍເນາະທຸກຄົນເນາະ, ໃຊ້ໂຕສໍຂຽນຄິ້ວໂຕເກົ່າເລີຍ ຖົມລົງໄປນິດໜຶ່ງ ນິດໜຶ່ງ ຖົມເພາະໃຫ້ແບບສີມັນມີຄວາມແບບວ່າ ເຫັນບໍ່ ເຫັນບໍ່ ອີ່ຫຍັງປະມານນີ້ເນາະ. ຕໍ່ໄປມຸ້ຍຈະມາໃຊ້ Brow It by ນ້ອງຊັດເນາະ ມາຖົມບໍລິເວນທີ່ວ່ານ້ອງຫາຍໄປເນາະ, ກໍຄືແບບຊ່ວງໃດທີ່ຄິ້ວເຮົາມັນຍັງບໍ່ເຕີມເຕັມເນາະ ເຮົາກໍສາມາດເອົາສໍແຕ້ມຄິ້ວຊະນິດຜົງນັ້ນມາເຕີມເຕັມນັ້ນເອງເນາະ. ມຸ້ຍຈະໃຊ້ສີນ້ຳຕານອ່ອນໂຕນີ້ເນາະ ລົງບໍລິເວນຫາງກ່ອນເບບີ້. ເຫັນບໍ່? ເຮົາຈະຖົມບໍລິເວນທີ່ແບບວ່າມັນຂາດຫາຍໄປເນາະທຸກຄົນ. ປະມານນີ້ເນາະ. ແລ້ວກໍມຸ້ຍຈະໃຊ້ໂຕທີ່ເຫຼືອຢູ່ໃນແປງເນາະ, ໂຕທີ່ວ່າເຫຼືອຢູ່ໃນແປງ ຫ້າມຈຸ່ມເພີ່ມເນາະທຸກຄົນເນາະ. ໃຊ້ຜະລິດຕະພັນທີ່ວ່າເຫຼືອຢູ່ໃນແປງນັ້ນ ມາລົງບໍລິເວນນີ້ເນາະ, ຄ່ອຍໆ ຄ່ອຍໆ ຖູນ້ອງມາເນາະ, ກໍຄືຄ່ອຍໆ ຖູນ້ອງມາແບບນີ້. ຫ້າມຈຸ່ມຜະລິດຕະພັນເພີ່ມເນາະທຸກຄົນເນາະ, ເພາະວ່າຫົວຄິ້ວມັນຈະເຂັ້ມເກີນໄປເນາະ, ໃຫ້ມີຄວາມແບບວ່າຟູໆຂຶ້ນມາ, ເຮັດໃຫ້ເສັ້ນຄິ້ວເຮົາລຽງໂຕ ອີ່ຫຍັງກໍວ່າກັນໄປເນາະ. ແຕ່ວ່າຄັນເຮົາປັດຢ່າງດຽວກໍຍັງບໍ່ພໍເນາະ, ມຸ້ຍກໍຈະມາໃຊ້ໂຕນີ້ເນາະ Eyebrow Gel Clear ເນາະ ຂອງໄດໂຊ. ໂຕນີ້ຈະເປັນເຈວໃສໆ ທຸກຄົນ, ເປັນເຈວໃສໆ ສາມາດໄປຫາຊື້ໄດ້ຢູ່ໄດໂຊ ຫຼືວ່າໃຜມີມັສຄາຣາກໍສາມາດໃຊ້ມັສຄາຣາໄດ້ເນາະ, ແຕ່ວ່າຊ່ວງນີ້ຄືແບບຕິດໂຕນີ້ຢູ່ເນາະ. ເຮົາກໍຈະມາປັດນ້ອງຂົນຄິ້ວເຮົາຂຶ້ນເນາະທຸກຄົນ, ໃຫ້ຂົນຄິ້ວເຮົາຕັ້ງໆ ລຽງເສັ້ນ ລຽງໂຕ. ຂອງເຮົາກໍຈະປະມານນີ້ທຸກຄົນເນາະ, ດຽວຈະຍາວເກີນໄປແລ້ວເນາະ. ສຳລັບຄລິບນີ້ກໍຕ້ອງຂອບໃຈທຸກຄົນທີ່ເບິ່ງກັນຈົນຈົບເນາະ, ແລ້ວເຈີກັນໃໝ່ຄລິບໜ້າເນາະ, ບາຍ.